ສະບາຍດີເນາະ ມື້ນີ້ພົບກັບຢູ່ຄືເກົ່າ. ມື້ນີ້ແມ່ນຊິມາຣີວິວເນາະ ຣີວິວລົດຕົວເອງນີ້ແຫຼະ ຫາກໍໄປຖອຍມາໃໝ່ໆ. ຄັນນີ້ແມ່ນລົດເອັມສະແລດຂອງນ້ອງຊາຍໃນທີມງານ ຈອດຮຽງກັນເລີຍ. ໃຫ້ເບິ່ງຄ່າວໆກ່ອນ ຮອບຕົວລົດ. ເຮົາເລີ່ມກັນຈາກທາງໃດ? ເອົາທາງໜ້າກ່ອນເນາະ. ທາງໜ້າເນາະ ນີ້ແມ່ນລົດຊີບີເນາະ ຕາມຊື່ນີ້ເລີຍ ຊີບີ 150R ເນາະ ແມ່ນລົດຂອງຄ້າຍຮອນດ້າເນາະ. ເລີ່ມມາທາງໜ້າກໍຄືວ່າທາງໜ້າຮູບຊົງເນາະ ງາມເນາະ. ຕົວນີ້ເອີ້ນວ່າບັງຕົມໜ້າ ອອກແບບມາດີໄຊໄດ້ຫຼູຫຼາເນາະ. ເຫັນເສັ້ນທາງນີ້ບໍ່? ນີ້ ມີການເຈາະຮູທາງນີ້ເນາະ ງາມຫຼາຍເນາະ. ແລ້ວກໍຈານເບກແບບລອຍໂຕເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂຕຈັບ ໂຕຍຶດເນາະ ມີຫົກໂຕ. ແລະ ລຸ້ນນີ້ມັນຈະມີ ABS ແລະ ບໍ່ມີເນາະ ແຕ່ຍຸງເອົາມາຣີວິວມື້ນີ້ແມ່ນໂຕທີ່ບໍ່ມີ ABS ເນາະ ແລະ ເພິ່ນໃຫ້ມາເນາະ ດ້ວຍໂຊກທີ່ໃຫຍ່ເນາະ ໃຫຍ່ເຕີບເດ້. ເປັນໂຊກຂອງຍີ່ຫໍ້ອີ່ຫຍັງນີ້ແຫຼະ ບໍ່ຮູ້ ຮູ້ແຕ່ວ່າແກນເສັ້ນຜ່າກາງແມ່ນ 41 ມິນເນາະ ແລະ ໃຫ້ໂຕເບກມາ ຈານດິສເບກເນາະ ເປັນຂອງນິຊິນ ມີສີ່ພອດເນາະ ແມ່ນຍິງມາສອງຂ້າງ ຂ້າງນີ້ສອງ ແລະ ຂ້າງນີ້ສອງ ເປັນສີ່ພອດ ແມ່ນເບກຂອງບິກໄບເລີຍເນາະ ທີ່ເພິ່ນໃຫ້ມາ ແລະ ເປັນຕົວຍຶດແມ່ນແບບເດລິນເມົາ ທີ່ຍຶດແບບສອງນັອດເນາະ ຍຶດຕົງລົງໄປແບບນີ້ເນາະ. ໂຊກນີ້ແມ່ນໂຊກຂອງບິກໄບເລີຍ ໂຊກໃຫຍ່ເນາະ ແລະ ເບກໜ້າກໍຄືກັນ ຂອງນິຊິນເນາະ. ລູກເບກເຮວີແນ່ນອນ ແລະ ເພິ່ນໃຫ້ມາຊຸດໜ້ານີ້ ຮຽກວ່າຍົກມາຈາກຂອງບິກໄບເລີຍ ມີໄຟລ້ຽວ LED ທັງສອງຂ້າງ ໜ້າຫຼັງເນາະ ແລະ ໄຟໜ້າຟູ LCD ເລີຍເນາະ LED ເລີຍ ມີໂລໂກ້ຮອນດ້າຢູ່ບັດນີ້ເນາະ. ຕາສູງ ເອີຍ ຕາສູງເນາະ ນີ້ຕາຕ່ຳເນາະ. ມາເບິ່ງໜ້າຈໍເຮົາ ໜ້າຈໍກໍບອກວ່າ ເຂົາບອກວ່າໃຫ້ມາລະອຽດ ມີເກຍບອກນ້ຳມັນເນາະ ອັນນີ້ເນາະ ຕົວນີ້ບອກໂມງ ອັນນີ້ແມ່ນບອກຄວາມໄວເນາະ ແລະ ຕົວນີ້ຈະເປັນວັດລອບເນາະ ລອບຂອງຈັກເນາະ ເກຍວ່າງ ອັນນີ້ແມ່ນບອກເກຍເນາະ ບອກທິບ A ທິບ B ເນາະ ບອກກິໂລແມັດລວມ ບອກຄ່າສະເລ່ຍນ້ຳມັນເນາະ. ຖືວ່າໂມງນີ້ກໍບອກລະອຽດເນາະ ມີບອກໄຟລ້ຽວຊ້າຍຂວາເນາະ ແລ້ວກໍເຕືອນໄພນ້ຳມັນ ເຊັນເຊີຈັກເນາະ ໄຟສູງເນາະ ມີ 10 ລາຍພ້ອມ ເຕືອນເວລາໃຫ້ປ່ຽນເລກເນາະ ຕົວນີ້ເນາະ ແລ້ວກໍຄວາມຮ້ອນ. ຝານ້ຳມັນກໍເປັນແບບເປີດ ແລ້ວກໍບໍ່ຕ້ອງຍົກອອກ ແມ່ນຕິດຢູ່ນີ້ເລີຍເນາະ. ຕົວນີ້ໄຟທ້າຍ ໄຟທ້າຍເປັນແບບ LCD ທັງໄຟລ້ຽວພ້ອມສອງຂ້າງ. ແລະ ຈັກຕົວນີ້ແມ່ນເປັນລະບົບຈັກບລັອກໃໝ່ເນາະ ລູກສູບເຄືອບສານລິທິນຳ ອອກມາພິເສດ ແລ້ວກໍເພີ່ມ ລົດຂະໜາດຊ່ວງຊັກໃຫ້ສັ້ນລົງເນາະ ເພື່ອເພີ່ມອັດຕາແຮງບິດອອກໂຕໄດ້ດີຂຶ້ນເນາະ ແລະ ເກຍແມ່ນລະບົບເກຍ 6 ສະປີດເນາະ. ນີ້ສະວິງອາມແບບໃໝ່ ແລະ ໂຊກຫຼັງແມ່ນໂຊກໂມໂນໂຊກເນາະ ທີ່ວາງແບບເກືອບຈະແນວນອນເນາະ ສັງເກດເຫັນບໍ່ ເກືອບແນວນອນ. ອັນນີ້ຈະເປັນຕັ້ງເນາະ ຕັ້ງຈະແບບນີ້ ອັນນີ້ຈະເປັນເກືອບແນວນອນ ຖ້ານອນເລີຍມັນຈະເປັນປະມານນີ້ ນອນເລີຍ ແຕ່ວ່າປະມານນີ້ມັນເກືອບແນວນອນ. ໂສ້ຫຼັງ ແລະ ຢາງຫຼັງນີ້ເຂົາບອກວ່າເພິ່ນໃຫ້ມານີ້ສຸດຍອດເລີຍເນາະ ເປັນຢາງດັນລັອບເນາະ ເປັນຢາງດັນລັອບ ແລະ ເປັນຢາງທີ່ມີຂະໜາດໃຫຍ່ທຽບເທົ່າບິກໄບເລີຍເນາະ ເພາະວ່າເພິ່ນໃຫ້ຢາງມາຂອງເອັມສະແລັດມີແຕ່ 130 ເນາະ ແຕ່ວ່າຢາງຂອງຊີບີຕົວລຸ້ນນີ້ແມ່ນ 150 ເນາະ ໜ້າຢາງໃຫຍ່ ໃຫຍ່ສົມຄວນ. ແລະ ທາງຫຼັງກະເປັນດິສເບຣກເນາະ ຂອງນິຊິນ ປ້ຳຂອງນິຊິນເນາະ. ທໍ່ໄຟແມ່ນຢູ່ທາງກາງລົດເລີຍ ເພື່ອເຮັດໃຫ້ສູນຖ່ວງໜັກຂອງລົດຢູ່ຕົງກາງຫຼາຍທີ່ສຸດເນາະ ເພື່ອເຮັດໃຫ້ການຂັບຂີ່ຄ່ອງໂຕໄດ້ດີຂຶ້ນເນາະ ການຊົງໂຕມັນໄດ້ດີຂຶ້ນ. ກະຊິປະມານນີ້ແຫຼະ ຣີວິວສັ້ນໆ ລຸງກະບໍ່ຮູ້ລາຍລະອຽດຫຼາຍປານໃດ. ສ່ວນຄັນນີ້ແມ່ນເອັມສະແລັດຂອງຄົນໃນທີມງານ ຈອດທຽບກັນ. ໂອເຄ ຄລິບນີ້ຈົບ ຂໍຈົບເທົ່ານີ້ເນາະ. ສ່ວນຄລິບໜ້າ ລຸງຊິພາໄປຣີວິວຫຍັງອີກ ຫຼືວ່າໄປທ່ຽວໃສ ດຽວຊິເອົາຄລິບໃຫ້ລົງໃຫ້ເບິ່ງ. ບາຍບາຍ.